ຊິວ ມັນໜ້າຈະຄືຕົວເກົ່າບໍ່ວະ? ຮັລໂຫຼທຸກຄົນ ມື້ນີ້ແມ່ນວັນເກີດຂອງມີເອງ. ມື້ນີ້ຄືວັນທີ 19 ເດືອນ 12 ແຕ່ວ່າເປັນຫຍັງຈຶ່ງຕື່ນເຕັ້ນຂະໜາດນີ້? ເພາະວ່າມື້ນີ້ມີຈະເຮັດໃຫ້ເປັນຊີດເດຂອງມີເລີຍ ກໍຄືມີຈະກິນທຸກຢ່າງທີ່ຕົວເອງມັກ. ຖາມວ່າມັນຫຼາຍບໍ່? ມັນແບບໂຄດຫຼາຍເລີຍນີ້ແຫຼະ ເພາະວ່າມື້ວານນີ້ແບບກິນອາຫານຄລີນເນາະ ແລ້ວກະຖືວ່າໄດເອັດແຫຼະໄປ. ຄິດຢູ່ໝົດມື້ວ່າ ເຮົາຢາກກິນອີ່ຫຍັງ ລິສ ລິສ ລິສມາ ແລ້ວກະມື້ຄືນນີ້ກໍມາລົມນຳຜົວມີຫັ້ນແຫຼະວ່າ ຜົວມີກໍແບບ ຈະຊິກິນໄດ້ໝົດຫວາ ແບບເວົ້າວ່າແຕ່ລະຢ່າງມັນຫຼາຍໃດ໋ ເຈົ້າຕ້ອງເປັນຄົນກິນໄດ້ໜ້ອຍ. ກະຄິດວ່າໜ້າຈະກິນໄດ້ຫຼາຍແຫຼະ ເພາະວ່າມັນເປັນອາຫານໂປດແຫຼະເນາະ. ນີ້ ຕອນນີ້ນະ ມີຢູ່ໂຈມາ ຢູ່ສາຂາທາດຫຼວງ ແລ້ວແຄ່ໃນໂຈມານີ້ກະຖືວ່າຫຼາຍຢ່າງແລ້ວທີ່ມີມັກ. ດຽວເຮົາຈະລົງໄປເບິ່ງນຳກັນວ່າມີຈະກິນອີ່ຫຍັງແດ່ ໂອເຄ. ໂອເຄ ຕອນນີ້ເຮົາມາຮອດໂຈມາແລ້ວ ເຮົາກຳລັງຖ້າ ມີສັ່ງໂດນັດໄປປະມານສາມອັນເນາະ. ຕອນນີ້ອັນນີ້ຢາກແນະນຳເລີຍ ມັນຊິມີແຕ່ຊ່ວງ Christmas season ເທົ່ານັ້ນເນາະ ເຂົາຈະເອີ້ນວ່າ Snowball. ຄວາມຮູ້ສຶກມັນເປັນຄ້າຍໆຄຸກກີ້ຫັ້ນນະ ແຕ່ມັນແບບ ມັນອະທິບາຍບໍ່ຖືກອະ ຢາກໃຫ້ລອງ ທີ່ວ່າເຂົາເຈົ້າໃສ່ໄອຊິງ ໄອຊິງຫຼາຍ. ເຮົາສັ່ງເປັນຄຣີມ ເປັນຄຣີມຟິລແມ່ນບໍ່? ຕົວນີ້ບໍ່ໄດ້ເອົາ ຖືກຄົນຢູ່ຫວາລະ? ແມ່ນຂອງເຮົາຢູ່ຫວາ ຫຼືວ່າຂອງຄົນອື່ນ? ຕ້ອງຖາມ ລືມເອົາເບີ. ໄວຊັອກໂກແລັດໂດນັດ ແຕ່ວ່າຂອງເຮົາເປັນໂຕແບບມີໄສ້ຂ້າງໃນຫັ້ນນະ. ໂອເຄ ຜິດພາດນິດໜຶ່ງ ເຂົາເຈົ້າ ມັນມີອັນນະ ມັນຊິມີໂດນັດຊີຊັນຂອງເຂົາເຈົ້າຫັ້ນແຫຼະ ເປັນ ໜ້າຈະເປັນຄຣິສມາສໂດນັດມັ້ງ ແຕ່ເປັນໄວຊັອກໂກແລັດ ມັນຊິມີສອງແບບ ແບບທີ່ມີໄສ້ກັບແບບທີ່ບໍ່ມີໄສ້ ແລ້ວມີສັ່ງເປັນແບບມີໄສ້ມາ. ອັນນີ້ນະ ຫ້າມພາດເດີ ຄັນພາດແລ້ວຈະເສຍໃຈ ມີສະເພາະຊີຊັນນີ້ເທົ່ານັ້ນ. ລະຄັນໝົດຊ່ວງນີ້ມັນກໍຊິບໍ່ມີເລີຍ ຈົນແບບປີໜຶ່ງຈຶ່ງຊິມີເທື່ອໜຶ່ງ. ໂອເຄ ອັນນີ້ເບິ່ງກໍຮູ້ເລີຍວ່າມີຫັ້ນເປັນຄົນມັກກິນໂດນັດຫຼາຍ. ຫຼາຍຄົນໜ້າຈະຮູ້ດອກວ່າມີເຄີຍແບບອອກມາເຮັດໂດນັດຂາຍ. ໂອເຄ ນີ້ຈະເປັນຄັ້ງແລກເລີຍທີ່ມີຈະລອງເປັນແບບໄວຊັອກໂກແລັດໂດນັດຂອງໂຈມາ. ລືມບອກທຸກຄົນ ຂໍໂທດຫຼາຍໆເດີ ເພາະວ່າມັນສຽງດັງ. ແນ່ນອນແຫຼະ ຢູ່ຄາເຟມັນຕ້ອງສຽງດັງ. ມີບໍ່ມີແນວເກັບສຽງຫັ້ນນະ ໃຊ້ຫູຟັງທຳມະດາ ໃຊ້ໂທລະສັບຖ່າຍ. ຕໍ່ໄປ ແອັບເປິ້ນຟຣິດເຕີ ມັນກໍເປັນໂດນັດປະເພດໜຶ່ງ ແຕ່ວ່າໃນປະເທດລາວໜ້າຈະມີແຕ່ໂຈມາຮ້ານດຽວມັ້ງ ທີ່ວ່າເຮັດແອັບເປິ້ນຟຣິດເຕີອອກມາ ເປັນໂດນັດແອັບເປິ້ນຫັ້ນນະ ແລ້ວກໍມັນຊິມີກິ່ນຊິນນາມອນຫອມໆ ເຂົາເຈົ້າເຄືອບກັບເປັນ ໜ້າເປັນໄອຊິງເກລສນະ ແລ້ວຕົ້ມແບບແອັບເປິ້ນ ແອັບເປິ້ນ. ເລີ່ມອີ່ມ. ຕໍ່ໄປ ນີ້ເປັນເກລສໂດນັດ ເປັນອໍຣິຈິນອລ. ອັນນີ້ນະ ໂຄດແຊບເລີຍ ກິນແລ້ວບໍ່ຮູ້ສຶກລ່ຽນເນາະ. ຄຳສຸດທ້າຍ. ຄິດວ່າມີຊິນັ່ງຫຼິ້ນຢູ່ນີ້ສັກພັກ ເບິ່ງສະພາບຕົວເອງຊິເປັນຈັ່ງໃດ. ແລ້ວກະຄິດວ່າມື້ໜ້າຈະກັບບ້ານເນາະ ໜ້າຈະຫາກິນຕໍ່ ແລ້ວກະກັບບ້ານ. ລືມໄປ ມີຫັ່ນ ຊິໄປຊື້ກາເຟຢູ່ Amazon Extra ເອີຍ Amazon Extra Amazon Cafe ເພາະວ່າມັນມີກາເຟຊື່ Amazon Extra ຫັ້ນແຫຼະ ເປັນກາເຟທີ່ຫອມແຊບອີ່ຫຼີ ແຕ່ເຮົາຈະກິນສະເພາະໃນມື້ cheat day ເທົ່ານັ້ນ ເພາະມັນບໍ່ແມ່ນກາເຟດຳເດ້ ມັນມີນົມ ມີຫຍັງ ພວກຄຣີມ ມີຫຍັງປະມານນີ້ມັ້ງ ມີນ້ຳຕານ ແຕ່ວ່າໂຄດຫອມເລີຍ. ດຽວຄິດວ່າຕອນນີ້ເຮົາໜ້າຈະໄປ Amazon ກັນເລີຍເນາະ. ໂອ້ ລືມບອກເວລາ ຕອນນີ້ເວລາ 8 ໂມງ 14 ນາທີ. ໄດ້ມາແລ້ວ ກາເຟຂອງເຮົາ. ມີຊິມານັ່ງຫຼິ້ນຢູ່ນີ້ກ່ອນສັກພັກໜຶ່ງ ດົນໆເທື່ອຈະໄດ້ມາສູດອາກາດ ແລ້ວກະແດດຕອນເຊົ້າແບບນີ້. ອາກາດດີທີ່ສຸດເລີຍ ບໍ່ໜາວຫຼາຍ ແລ້ວກະບໍ່ຮ້ອນຕອນເຊົ້ານະ. ຕອນນີ້ມີຢູ່ໃນລົດແລ້ວ ເມື່ອຍ ເມື່ອຍຍ້ອນຍ່າງເມື່ອກີ້ເດ້ ຍ້ອນກິນ. ໂອເຄ ນີ້ແຄ່ຢ່າງດຽວທີ່ໄດ້ກິນ ສອງຢ່າງ ກາເຟ Amazon. ຕອນນີ້ມີແຕ່ກັບບ້ານກ່ອນ ຢາກໄປນອນພັກຜ່ອນກ່ອນນິດໜຶ່ງ ແລ້ວຊິອອກມາໃໝ່. ອີດຸປຸຍ ລູກຊາຍມາມິ ລູກຊາຍມາມິ. ມີກັບຮອດບ້ານຕັ້ງແຕ່ 9 ໂມງເຄິ່ງ ແລະ ຕອນນີ້ແມ່ນເວລາ 12 ໂມງເຄິ່ງແລ້ວເນາະ. ນີ້ ເສຍເວລານຳເອົາຄົນນ້ອຍຫັ້ນລະນອນ. ມີຄືຊິພັກຜ່ອນກ່ອນໜ້ອຍໜຶ່ງ ຊິນອນກ່ອນ ແລ້ວຕື່ນມາເຮົາຊິເຮັດຫຍັງຕໍ່ ແລ້ວເຮົາຄ່ອຍວ່າກັນ. ຕອນນີ້ມີບັນຫາຄືອີກ 3 ນາທີ ມັນຊິ 3 ໂມງແລ້ວ ມັນຮອດໂມງຕ້ອງໄປສອນແລ້ວ ກໍເລີຍບໍ່ທັນໄດ້ເຮັດລອນຊ້ຳ ແຕ່ວ່າໃຄແຕ່ວ່າມີດັດຜົມລອນຢູ່ແລ້ວຫັ້ນນະ ແຕ່ແຄ່ແບບຢາກໃຫ້ມັນແປງໆ ແລ້ວກໍຕັດຜົມໃຫ້ໜ້ອຍໜຶ່ງ ມັນບໍ່ທັນ ກໍເລີຍໄດ້ສະຜົມ ແລ້ວກໍຊິອອກໄປເລີຍ. ແຕ່ວ່າເຂົາເຈົ້າກຳລັງຖ້າຢູ່ຫັ້ນຢູ່ ມີກໍເລີຍຕ້ອງໄປເລີຍ. ໂອເຄ ຕອນນີ້ ໂອ້ my god ນີ້ຄັບ ມາຮອດຟິດເນັດແລ້ວ ໄປຫາອ້າຍຕູ້ຢູ່ຄາເฟ่ກ່ອນ ຕູ້ສັ່ງນ້ຳໃຫ້. ໄລ່ກຽນບໍ່ທັນ. Happy birthday ໂອ້ ຟ້າວ ທຳທ່າບໍ່ເຫັນ. Happy birthday to you. Thank you. Happy birthday. ສອງເຫຼັ້ມ ແຕ່ວ່າ ອ່ະ ສອງເຫຼັ້ມກໍໄດ້ໄປ. Happy birthday to me. ມີນັ້ນບໍ່ແມ່ນມີນີ້ໄດ໋. ໂອເຄ thank you. ມີຄວາມທາຕາແຕ່ງໜ້າມາອີກໃນເຈົ້າຂອງວັນເກີດ ຕ້ອງພ້ອມ. Thank you. ກິນບໍ່? ເປັນໃໝ່ ອັນນີ້ມັນດູແລ ເອເຈນຊີໃຫ້ກັບຄົວຊອນ ຄົວຊອນທີ່ບອກວ່າຊິໄປຊື້ນະ. ອອກຕາມທີ່ເປື່ອຍແລ້ວນີ້ນະ ເປື່ອຍລະ. ຈັກບາດ? 10 ໜ້າຈະ 10. ຕໍ່ຕິໂອ. ຮະ? ເຈັດສອງ. ໂອ້ຍ ຫາກໍວາງແລ້ວ ວາງດົນແລ້ວ. ຫຼັງຈາກສອນແລ້ວໆ ເຮົາມາຢູ່ໃສຕໍ່? ຢູ່ຮ້ານໝີ່ເກົາຫຼີ. ຮ້ານຫຍັງວະ? ຮ້ານໝີ່ເກົາຫຼີ. ເພັດເຈັດລະດັບຫັ້ນນະ. ເອີ ອໍ ມີເພັດເຈັດລະດັບເກົາຫຼີ. ມື້ນີ້ມີໄດ້ແຂກຮັບເຊີນຈາກ Radio Channel. ເອີ ເຂົ້າໄປ follow ເດີ ດຽວຊິຂຽນຊື່ເພຈໄວ້ໃຫ້. ແມ່ນແລ້ວ ຊື່ກັນທັງອັນ Facebook YouTube. ເອີ YouTube ຄືກັນ Radio Channel. ແມ່ນແລ້ວ. ດຽວເຮົາກຳລັງຖ້າອາຫານຢູ່ ເຮົາສັ່ງເປັນໝີ່ເນາະ ເບິ່ງພ້ອມວ່າໝີ່ຊິລອດບໍ່. ເອີ ເພາະປົກກະຕິເປັນຄົນທີ່ວ່າກິນເຜັດບໍ່ເກັ່ງ. ເອີ ໃຫ້ເດຕະຫຼອດ. ປູກຜັກປູກສວນກັນແປັບໜຶ່ງ. ດຽວມີຟາມແລ້ວເດ້. ບໍ່ ເວລາເຂົາເຈົ້າແບບມາລົມເຮົາຊີ້ນະ ອຸ້ຍ ລາວເຮັດຫຍັງ? ອຸ້ຍ ເຮົາມີຟາມ ມີສວນ ມີສວນສະຕໍເບີຣີ ມີ ລວຍ ເຮົາລວຍ ເງິນເຮົາຫຼາຍເດ້. ເອີ ເງິນເຮົາຫຼາຍ ເທົ່າໃດກໍ 27,000 ພຸ້ນນະ. ເອີ ຖາມວ່າລວຍຫຍັງໃນເກມເນາະ. ມາແລ້ວເນາະ ໝີ່ເຮົາ ໂຕນີ້ເປັນຂາໄກ່ ໂຕນີ້ເປັນລວມມິດແມ່ນບໍ່? ໃຫ້ເບິ່ງບໍ່ໄດ້ເນາະ ຍໍບໍ່ໄດ້ ເພາະມັນຮ້ອນ. ມັນຮ້ອນອີ່ຫຼີ. ແຕ່ໂຕນີ້ຂອງໂອ້ນຊິເປັນເລເວລ 4 ຂອງໝີ່ຫັ້ນຊິເປັນເລເວລ 2. ດຽວຊີມເລເວລ 4. ວິວ ຖ່າຍວິດີໂອຢູ່ເດີ. ເບິ່ງອ່ານ. ຮ້ອນ ແລ້ວມັນຮ້ອນດົນອີກເດ້ ເພາະວ່າເຂົາເຈົ້າໃຊ້ໝໍ້ ເປັນໝໍ້ ເອີ້ນໝໍ້ດິນຫວາ. ແຕ່ວ່າຄວາມແຊບ ແຊບອີ່ຫຼີ ຕ້ອງມາລອງ. ແລ້ວມື້ນີ້ອັນຮອດເລເວລ 7. ອັນໜຶ່ງໃຊ້ເວລາເປົ່າ 5 ນາທີ ໄດ້ກິນ. ເອີ ລືມຊິມນ້ຳຂອງໂອ້ ເຜັດບໍ່? ໜ້ອຍໜຶ່ງ ໜ້ອຍດຽວ. ເຜັດກ່ອນ. ໃສ່ຂາໄກ່ກໍມີ. ເອີ ລືມໂຊຂາໄກ່. ນີ້ຢາກຮູ້ອີ່ຫຼີເດ້ ວ້າ ຂາໃຫຍ່ແທ້. ຂາໃຫຍ່ ແລ້ວມັນນຸ້ມອີກເດ້ ດຶງອອກມາມັນຫຼຸດອອກຈາກກະດູກເລີຍນະ. ຕິດໃຈເລີຍ. ນີ້ມັນກໍບໍ່ໄດ້ຖືວ່າກິນນອກອັນນັ້ນເດ້ ເພາະວ່າມັນຕົ້ມອີກຢ່າງ. ອັນນີ້ຈະແປ້ງບໍ່? ແປ້ງ ໂຊດຽມ. ແຕ່ວ່າມື້ນີ້ເຮົາອັນຄາບບໍ່ພໍ ກໍເລີຍກິນໄດ້ເລີຍ. ມື້ນີ້ບໍ່ມີຄົນເຮັດກິນໃຫ້. ຕື່ນມາແບບຫູແດ່ເບິ່ງເພດານ ຈະກິນອະໄລດີວັນນີ້? ທີ່ຈິງນອນຢູ່ເດ້ ສະດຸ້ງຕື່ນ ຕ້ອງຮີບໄປບອກແມ່ມີວ່າມື້ນີ້ບໍ່ມີຮຽນ ຢູ່ບ້ານເດີ. ກໍຈະເຜັດຢູ່ນະ. ແຕ່ມັນເຜັດ ມັນຄ່ອຍໆເພີ່ມລະດັບຂຶ້ນ. ມັນຄ່ອຍໆເຜັດໄປເລື້ອຍໆ. ຢູ່ນີ້ກໍຕ້ອງມີອັນນັ້ນເດ້ ອີ່ຫຍັງເກາະ ເຂົາເອີ້ນຫຍັງ ຕັອກບົກກີ. ເອີ ບໍ່ແມ່ນຕັອກບົກກີ ກິມຈິ. ແມ່ນ ເອົາ ເອົາ ກ້ອນມົນໆຫັ້ນນະ. ກ້ອນມົນໆ ຊູຊິ ເອົາ ເອົາ. ເອີ ຄິດອອກແລ້ວຊິບອກ. ບໍ່ເຜັດ ນ້ຳມູກໄຫຼ. ບໍ່ ມັນເຢັນ ມັນເຢັນຊື່ໆ ແບບແອມັນເຢັນ. ກໍຍັງຄິດບໍ່ອອກເລີຍວ່າຫຍັງວະ. ເອົ້າ ຍັງຄິດຢູ່ເຫລອ? ເອົ້າ ກໍມັນເປັນແປ້ງຫັ້ນນະ ທີ່ເອີ້ນວ່າອາຫານຍີ່ປຸ່ນຫັ້ນນະ. ແປ້ງ ແປ້ງ ນີ້ກໍເລີ່ມຄິດອອກແລ້ວ ແຕ່ ອັນນີ້ປາໝຶກ ຊື່ບໍ່ອອກ. ໃສ່ປາໝຶກຢູ່ຂ້າງກາງ. ທາໂກຍາກິ. ເອີ ທາໂກຍາກິ ເອີ ໄດ້. ຕາຍແລ້ວ. ແສບປາກນິດໜຶ່ງ. ເພິ່ນຕ້ອງເມັນຊັນຂຶ້ນໄປກ່ອນ ເພາະວ່າເຂົາຕ້ອງເມັນຊັນ. ຮ້ອນເນາະ. ເຂົ້າປາກໄປ ຕ້ອງເອົາອອກມາ. ໝົດແລ້ວ. ໂອເຄ ດຽວຕໍ່ໄປເຮົາຊິໄປພິຊຊາຄອມພານີຕໍ່. ຕອນນີ້ເຮົາມາຮ້ານພິຊຊາແລ້ວ. ເກີດຈາກໃຜບ້າງ? ຄອບຄົວ. ລະວັງລູກ. ຕົກເດ້ ຕົກເດ້. ອັນນີ້ຂອງຂວັນຈາກ Chicken Cherry ເສື້ອຜ້າ. ມື້ນີ້ພາລູກເທບມາກິນພິຊຊາ. ດູເທີ ມາຮອດຮ້ານພິຊຊາ ມາຮອດຮ້ານພິຊຊາຍັງຫຼິ້ນ. ເປັນຄົນມີສວນ ມີຟາມ. ເກືອບເປັດເກືອບໄກ່ຢູ່ ເກືອບໝູເກືອບຫຍັງກໍ ງົວ. ດູฉัນດ້ວຍ ນຶກວ່າທ້ອງຄົນທີສອງລະ. ຍັງແປຢູ່. ຕອນນີ້ແມ່ນມີກັບມາຈາກພິຊຊາແລ້ວເນາະ ແລ້ວກຳລັງກັບມາຈັດຂັນຫ້າກຽມເພື່ອທີ່ຈະຂໍຂະມາພໍ່ແມ່ ເພາະວ່າທີ່ແທ້ຈິງຫັ້ນມີຕັ້ງໃຈຈະຂໍຂະມາພໍ່ແມ່ມາແບບຫຼາຍປີແລ້ວຫັ້ນນະ ແລ້ວແບບມັນບໍ່ມີໂອກາດ ມັນຖາມວ່າມີໂອກາດບໍ່ ມັນກະຊິເປັນຄຳແກ້ຕົວ ບໍ່ມີໂອກາດ. ນີ້ແມ່ນຄາຫຼິ້ນຫຍັງປະມານນີ້ ລະເຮັດໃຫ້ເຮົາລືມສິ່ງໆນັ້ນໄປທີ່ສຳຄັນທີ່ສຸດ. ແລ້ວມີຄິດວ່າຕອນນີ້ໜ້າຈະເປັນໂອກາດທີ່ດີທີ່ສຸດແລ້ວແຫຼະ ທີ່ຈະຂໍຂະມາລາວ ເພາະວ່າໜຶ່ງມັນມີເກີດລູກແລ້ວ ລະມັນເລີ່ມເຂົ້າໃຈອີ່ຫຍັງຫຼາຍຢ່າງຂຶ້ນ ກະເລີຍຖືໂອກາດນີ້ທີ່ຈະຂໍຂະມາລາວເລີຍ. ດຽວມີຕ້ອງໄປກຽມຈັດກ້ອງກ່ອນ. ໂອເຄ ເຊັດອັບກ້ອງລຽບຮ້ອຍ. ອາດຈະໃຫ້ລາວນັ່ງຢູ່ບົນໂຕະເລີຍ ເພາະວ່າຖ້າລາວນັ່ງຂ້າງໃນຫັ້ນ ມັນຈະບໍ່ເຫັນຫຍັງເນາະ. ໂອເຄ ຕອນນີ້ເຂົາເຈົ້າກຽມເຂົ້າມາແລ້ວ. ລູກຕັ້ງໃຈຢາກສົ່ງມາພໍ່ແມ່ມາຫຼາຍປີແລ້ວ ແຕ່ກະບໍ່ຮູ້ແຫຼະວ່າເປັນຫຍັງບໍ່ເຮັດຈັກເທື່ອ ກະເລີຍວ່າມີອັນນີ້ຂຶ້ນມາ ແບບໃຫ້ພໍ່ແມ່ ລູກຫ່ວງລູກ 14 ລູກ 15 ລູກ 18 ມາ ລູກກະເລີຍຢາກມາຂໍໂທດ ແລ້ວກະຂໍໃຫ້ພໍ່ແມ່ໃຫ້ພອນລູກ ຂໍໃຫ້ລູກເຈີສິ່ງດີໆ ຂໍໃຫ້ລູກຂອງລູກນັ້ນໃຫຍ່ມາເປັນຄົນດີ ແລະຂໍໃຫ້ລູກໄດ້ເປັນພໍ່ແມ່ທີ່ດີຄືກັບພໍ່ແມ່. ໂດຍ ໂດຍ ຄວາມເລີດເວລາລະກ່ອນນະ ລູກເປັນຈັ່ງໃດ ຊິເປັນຈັ່ງໃດກໍເປັນລູກພໍ່. ລູກຮູ້ສຶກວ່າລູກຮັກພໍ່ແມ່ ຍ້ອນວ່າພໍ່ແມ່ໃຫ້ໂອກາດລູກຕະຫຼອດ. ລູກພໍ່ເນາະ ພໍ່ແມ່ແບບບໍ່ບັງຄັບລູກ. ດີບໍ່ດີກໍແລ້ວລູກເອີຍ ພໍ່ແມ່ຍັງເປັນພໍ່ແມ່ຂອງລູກແຫຼະ. ສາວຜູ້ດຽວ ຊາຍຜູ້ດຽວ. ແລ້ວແມ່ປານເຈົ້າອາດເອື້ອຍໃຈເຮົາ. ພໍ່ແມ່ຍັງໄດ້ໃຫ້ໂອກາດລູກຄືເກົ່າ. ໄດ້ທຳເດີ ຫຍ້າໂຫຍແມ່. ວ່າຍັງໄປກ່ອນຫຼາຍ ຈັດການເລີຍ. ເດີ ຫຍ້າໂຫຍແມ່ເສືອມາ. ເດີ ຈະເບິ່ງໂຫເດ້ ເດີ ຫຍ້າໂຫຍແມ່ເສືອມ ເຖິງຍັງ chẳng phải đi làm dâu. ໂອເຄ ພາລະກິດເຮົາກໍສຳເລັດລຽບຮ້ອຍນະ ແຕ່ວ່າທີ່ຍັງບໍ່ລຽບຮ້ອຍແມ່ນອາຫານມັນຍັງເຫຼືອ ແລ້ວມັນຕ້ອງຈັດການໃຫ້ໝົດ ພິຊຊາສອງປ່ຽງ. ໂຕທ້າຍຂໍຂະມານະ ຄວາມຮູ້ສຶກທີ່ຖ່າຍໄວ້ຢາກສົ່ງຕໍ່ຫາລູກຂອງມີ ໃຫ້ລູກໄດ້ເຫັນວ່າເຮົາກໍເຄົາລົບພໍ່ແມ່ເຮົາຄືກັນ ແລ້ວຫວັງວ່າລູກຂອງມີໃຫຍ່ມານັ້ນກໍຊິເຄົາລົບມີຄືກັນ. ແຕ່ກໍດີໃຈສຸດໆເລີຍທີ່ໄດ້ເຮັດ ເພາະຕັ້ງໃຈຢາກເຮັດມາຫຼາຍປີແລ້ວ ກໍດີໃຈເລີຍແຫຼະ. ຕອນນີ້ມີພະຍາຍາມໂທຫາຜົວຕົວເອງຢູ່ ຕິດຕໍ່ບໍ່ໄດ້ ກັບໄປແຕ່ບຸ. ອັນສຸດທ້າຍ. ຊັອກໂກແລັດຄົວຊອງ. ຜົວກຳລັງຊິໄປກິນບຸບເຟ. ກິນໄດ້ຄົນ ມັນໂຄດອີ່ມເລີຍ ກິນບໍ່ໄດ້ໝົດທຸກຢ່າງຊ້ຳ. ມີແບບ 100 ຢ່າງທີ່ຊິກິນ. ໃຫ້ວ່າ ເຫັນບໍ່ ເວົ້າເປັນ 100 ຢ່າງ. ເຂົ້າໝູ່ບ້ານບໍ່ໃຫ້ວ່າເລີຍ ປວດ. ໂອເຄ ຕອນນີ້ມີອາບນ້ຳຮຽບຮ້ອຍແລ້ວ ກຽມຊິໄປນອນນະ ກຳລັງຊິພາຕົວນ້ອຍໄປນອນນຳ ເພິ່ນກຳລັງຈະງໍແງແລ້ວ ອາດຈະມີສຽງແຊກເຂົ້າມານິດໜຶ່ງ ແຕ່ກໍທີ່ຈະບອກກໍຄື ຂອບໃຈທຸກຄົນຫຼາຍໆທີ່ຕິດຕາມຈົນຈົບຄລິບເນາະ ເພາະວ່າຄລິບຄ່ອນຂ້າງຈະຍາວເລີຍແຫຼະ ວ່າເນາະ ຊີດເດ ແຕ່ລະຢ່າງທີ່ເຮົາກິນ ມີຄວາມສຸກສຸດໆເລີຍມື້ນີ້ ຄິດວ່າສຸດໆແລ້ວແຫຼະ ເຖິງແມ້ຈະກິນບໍ່ຄົບທຸກຢ່າງທີ່ເຮົາຄິດໄວ້ ແຕ່ວ່າຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ມີກໍຫວັງວ່າມີຈະມີວິດີໂອຕິດຕາມ ວິດີໂອຕໍ່ມາເລື້ອຍໆເນາະ ມີຈະພະຍາຍາມອັບເດດ ແລ້ວບໍ່ຟ້າວກົດປິດຄລິບ ເພາະວ່າທ້າຍຄລິບນີ້ມີຈະມີການອັບເດດວ່າຈັກແຄລໍຣີທີ່ມີກິນ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມ ລາໄປກ່ອນ.